ອະທິບາຍການຕໍ່ປີ້ແດ່ເອີຍ. ເຮົາກົດວັງວຽງ ແຕ່ຢາກໄປຕໍ່ນະຄອນຫຼວງ ຕໍ່ຫຼວງພະບາງ. ກ່ອນຊິເວົ້າໂຕນີ້ກະຂໍໃຫ້ກຳລັງໃຈພະນັກງານຕໍ່ປີ້ຢູ່ເທິງລົດເດີ, ພະນັກງານຊຸດສີຟ້າເຮົາ ສູ້ໆ. ເຮັດດຽວນີ້ໃຫ້ໄດ້ ເຮັດແນວນີ້ໄດ້ ໄດ້ເນາະ. ຖ້າວ່າເຮົາມີປີ້ຄະແນນ ແຕ່ມີປີ້ໄດ້ຂຶ້ນລົດ ຄືເຮົາຊື້ປີ້ນະຄອນຫຼວງວຽງຈັນມາຮອດວັງວຽງ ເຮົາພໍແຕ່ໄດ້ຂຶ້ນລົດນະ ແຕ່ມາຕໍ່ປີ້ເທິງລົດເອົາ ຄືວັງວຽງຫາຫຼວງພະບາງໄດ້. ແຕ່ກົດໂຕນີ້ນີ້ແມ່ນ ທຳອິດເຈົ້າຕ້ອງໄດ້ໄປບອກພະນັກງານເທິງລົດທີ່ນຸ່ງຊຸດສີຟ້າຫັ້ນກ່ອນ ວ່າຂ້ອຍຕ້ອງການຕໍ່ປີ້ເດີ ມາຕໍ່ປີ້ ຂ້ອຍຊິລົງຫຼວງພະບາງ ແຕ່ປີ້ຂ້ອຍຮອດແຕ່ວັງວຽງ. ດຽວພະນັກງານເຂົາຊິພາເຮັດໃຫ້ດອກ. ມີແຕ່ບອກເຂົາເທົ່ານັ້ນ ແລ້ວເຂົາຊິພາປິ່ນປີ້ທີ່ວ່າວັງວຽງມາຫຼວງພະບາງໃຫ້. ຄັນຖ້າບໍ່ໄດ້ປີ້ໂຕນັ້ນເນາະ ຖ້າເຈົ້າມານັ່ງມາເລີຍຊີ້ນະ ຮອດທາງອອກ ຄັນຖ້າເຂົາກວດພົບເນາະວ່າປີ້ເຈົ້າຮອດແຕ່ວັງວຽງ ແຕ່ເຈົ້າມາລົງຫຼວງພະບາງ ເຂົາຈະມີການປັບໃໝກັນ. ສະນັ້ນກະບໍ່ຢາກໃຫ້ເກີດເຫດການນີ້ເນາະ ບໍ່ຢາກເສຍເງິນຄ່າປັບໃໝຫັ້ນນະ. ມີແຕ່ພະຍາຍາມໃສ່ໃຈວ່າ ຕ້ອງໄດ້ບອກພະນັກງານເທິງລົດ ຄັນໄດ້ປີ້ມາແລ້ວກະລົງຈະເກັບຮັກສາໄວ້ເດີ ອອກທາງອອກກະຍັງກວດຢູ່. ແລ້ວຄັນຖ້າ ກະຊິປະມານນີ້ແຫຼະ ຕໍ່ປີ້ເທິງລົດ. ອັນສຸດທ້າຍຄື ໃຫ້ເຂົ້າໃຈຄຳວ່າຕໍ່ປີ້ຢູ່ເທິງລົດ ຄືເຮົາຢາກລົງແທ້ໆ ຫຼວງພະບາງຫັ້ນນະ ແຕ່ມັນບໍ່ມີບ່ອນນັ່ງແລ້ວ ແຕ່ວ່າຕ້ອງໄດ້ຢືນໄປເດີ ຄຳວ່າຕໍ່ປີ້ນີ້ນະ ບໍ່ມີບ່ອນວ່າງ. ຄັນມີບ່ອນວ່າງຈຶ່ງໄປນັ່ງ ຄັນມີບ່ອນວ່າງແລ້ວຈຶ່ງໄປນັ່ງ ຄັນບໍ່ມີບ່ອນວ່າງໄດ້ຢືນເອົາ. ຄັນຜູ້ໃດສະດວກ ສຳລັບອັນນີ້ແນະນຳເນາະ ຖ້າມີຕັ່ງນ້ອຍໆນະ ຕັ່ງເສີມຫັ້ນນະ ໄປນັ່ງປອກຫັ້ນກະໄດ້. ພົກໄປນຳທີ່ວ່າຕັ່ງພັບຫັ້ນນະ ເຄີຍເຫັນຄົນຈີນເຂົາເຮັດຈັ່ງຊັ້ນກໍ ເພາະວ່າຄົນບ້ານເຂົາມັນຄົນຫຼາຍຫັ້ນນະ ບາງຄົນເຂົາກະເຮັດຈັ່ງຊັ້ນ. ປະມານນີ້ແຫຼະ.